າຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຊິມາກິນຕົ້ມຫອຍເນາະ, ຕົ້ມຫອຍກັບແຈ່ວໝາກຖົ່ວດິນ. ຫອຍກາດເອົາເມື່ອຄືນນີ້ປະມານໂລໜຶ່ງ, ມີໜໍ່ໄມ້ນຳ. ເອົາ ມາກິນເຂົ້າທ່ຽງນຳກັນເດີທຸກຄົນເດີ. ແຈ່ວກໍຫຼາຍເຕີບເລີຍພີ່ນ້ອງ, ເຕັມຖ້ວຍເລີຍແຈ່ວ. ຫອຍປັງໜ່ວຍໃຫຍ່ໆ ພີ່ນ້ອງ, ລົງການເອົາເມື່ອຄືນນີ້. ມື້ນີ້ມາຕົ້ມກິນມື້ນີ້. ຫົວໃຫຍ່ຮະ. ໃສ່ບົງສົດເລີຍ. ໂອ້ ອອກມາເບິດໂປ່ງເລີຍເວີຍ. ສົດເລີຍ. ລອງເດີ ຄຳໃຫຍ່ໆ. ນີ້ກໍລົມແຮງຄືເກົ່າພີ່ນ້ອງ. ຫອຍປັງພີ່ນ້ອງ ລົງໄປກ້ານເອົາຢູ່ບຶງເພີງໄດ້ປະມານໂລປາຍນີ້ແຫຼະ. ໜາວ ບໍ່ໃຫ້ເວົ້າ ໜາວ. ຂຶ້ນສະໝອງ. ໂອ້ ເຜັດ. ໃສ່ຫຼາຍໆ ບາດດຽວ. ສົດເອົາບາດ. ຈັກຕົວໃດເປັນຕົວໃດລະບາດ. ຄົນເຂົ້າກັບແຈ່ວແລ້ວພີ່ນ້ອງບາດນີ້. ຫົວໃຫຍ່ໆເລີຍ ສາມໜ່ວຍ ມີແຕ່ຫົວໃຫຍ່ໆ ສາມສີ່ໜ່ວຍ. ບາດນີ້ເຮົາຊິມາຄົນເຂົ້າກັບແຈ່ວ ສົດ ສູດເອົາບາດນີ້. ຄັກຄືເກົ່າ ຢູ່ໄຮ່ຢູ່ນາຄືເກົ່າ ພີ່ນ້ອງ ມາລ້ຽງງົວຄືເກົ່າມື້ນີ້. ຍຳກຸບໆເລີຍພີ່ນ້ອງ. ຄລິບນີ້ກໍຂໍພຽງເທົ່ານີ້ພີ່ນ້ອງ, ກະລຸນາກົດຕິດຕາມ ກົດຊັບສະໄຄຣບ໌ ຊ່ອງບ້ານບຶງແຊນແນວພີ່ນ້ອງ.